ສຳລັບການຕັ້ງຄ່າປຸ່ມພາສາກໍໃນ Windows 10 ເຮົາກໍສາມາດປະຕິບັດໄດ້ງ່າຍໆເນາະ ກໍຄືຂັ້ນຕອນທຳອິດ ເຮົາຈະຄລິກທີ່ສັນຍະລັກພາສາເນາະ ດ້ານຂວາ ແລະ ຈາກນັ້ນເຮົາຄລິກຂວາເຂົ້າໄປ sorry ເຮົາຈະຄລິກຊ້າຍເນາະ ຈາກນັ້ນເຮົາເລືອກ Language Preference ໂອເຄ ເຮົາເລືອກ Language Preference ແລ້ວເນາະ ແລ້ວເຮົາກໍມາເລືອກ Add a Language ເລີຍ ເລືອກພາສາເລີຍເນາະ. ຕົວຢ່າງ ຖ້າເຮົາ ດຽວນີ້ພາສາອັງກິດທີ່ເຮົາມີແມ່ນອັງກິດອາເມລິກາ ຖ້າເຮົາຕ້ອງການພາສາອັງກິດອອສເຕຣເລຍ ເຮົາກໍພິມເອົາ ອັງກິດແມ່ນ English ເນາະ ເຮົາເຫັນແລ້ວ ຈາກນັ້ນເຮົາກໍເລືອກ ແລ້ວກໍກົດ Next Install ເນາະ ຕິດຕັ້ງ. ຈາກນັ້ນເຮົາມາເບິ່ງຢູ່ປຸ່ມນີ້ ເຮົາຈະເຫັນ English Australia US Keyboard ເນາະ. ຖ້າເຮົາຕ້ອງການທີ່ຈະຫຍັບຂຶ້ນດ້ານເທິງ ເຮົາຈະຄລິກເຂົ້າບ່ອນໜຶ່ງ ເຮົາຈະເລືອກເອົາ ປຶບ ເນາະ ມັນກໍຂຶ້ນເທິງ. ຕ້ອງການລົງລຸ່ມຄືນ ປຶບ. ຖ້າຕ້ອງການເຄື່ອນຍ້າຍ ຫຼືວ່າເອົາອອກເລີຍເນາະ ກໍຄລິກທີ່ Remove. ຖ້າເຮົາມາເບິ່ງຢູ່ນີ້ ກໍຖືວ່າອອກໄປແລ້ວເນາະ ເສັດສິ້ນ.